ສະບາຍດີພີ່ນ້ອງປ້ອງປາຍ ມາເບິ່ງຜົນການຮຽນຂອງລູກຊາຍນະ ຕັ້ງແຕ່ເປີດເທີມ ເປີດເທີມສົກຮຽນ 2025 ຫາ 2026 ເນາະ. ເລີ່ມກໍ ອັນນີ້ບໍ່ທັນໄດ້ກວດເນາະ. ໃບສອງນີ້ຈະເປັນເລກ 1 ລາວເນາະ ໄດ້ໝາກ 5 ກໍຖືວ່າສົມຄະແນນ. ຕົວນີ້ວຽກບ້ານອີກ ເລກ 2 ເນາະ ໄດ້ຄະແນນ 6. ຕົວຕໍ່ມາ ຕົວ B ພາສາອັງກິດໄດ້ໝາກ 7. ວຽກບ້ານຕົວຕໍ່ມາເນາະ ໄດ້ໝາກ 6 ນີ້ໜ້າຈະເປັນເລກ 2 ເນາະ ເລກ 2 ລາວ. ແລ້ວກະຕໍ່ມາເນາະ ອັນນີ້ສະຫຼະອາເນາະ ບໍ່ໄດ້ກວດເນາະ ບໍ່ໄດ້ໃຫ້ຄະແນນ. ຕົວນີ້ຄໍຄວາຍໄດ້ໝາກ 7 ກໍຖືວ່າໄດ້ຄະແນນເນາະ. ຕົວນີ້ເລກ 4 ເນາະ ແຕ່ປົກກະຕິແລ້ວກໍງາມເນາະ ງາມ ແຕ່ວ່າບໍ່ຖືກຕາມມັນ ຮູບແບບຂອງອາຈານເອົາໃຫ້ເນາະ ກໍເລີຍໄດ້ໝາກ 6. ຕົວນີ້ຕົວ D ເນາະ ພາສາອັງກິດນັ້ນແຫຼະ ສາວຄູໃຫ້ໝາກ 7 ໃຫ້ໝາກ 7. ຕົວຕໍ່ມາເນາະ ໝາກ 7 ອີກ ແລະ ສະຫຼະອີເນາະ ຄືບໜ້າມາໄດ້ໝາກ 8 ໄດ້ໝາກ 8 ລະ. ຕົວງໍງູເນາະ ງໍງູ ຫຼືວ່າງໍງົວ ໄດ້ໝາກ 8. ອັນນີ້ເລກ 5 ເນາະ ຂຽນງາມ ເລກ 5 ໄດ້ໝາກ 8. ເປີດໄປ ຕົວຫຍັງ? ໝາກ 8 ອີກ. ຕົວ E ເນາະ ໄດ້ໝາກ 8. ຕົວນີ້ກໍໄດ້ໝາກ 8 ເນາະ ເລກລາວເນາະ. ຕົວຕໍ່ມາສະຫຼະອຶເນາະ ໝາກອຶເນາະ ໄດ້ໝາກ 8 ເນາະ ສາວຄູໃຫ້ໝາກ 8. ເບິ່ງໆ ຄືຊິໃຫ້ໝາກ 6 ແຕ່ວ່າສາວຄູເລີຍໃຫ້ໝາກ 8 ໃຫ້ໝາກ 8. ຕົວນີ້ນີ້ເລກລາວເນາະ ເລກລາວອີກ ໄດ້ໝາກ 8 ເນາະ. ເປີດໄປລູກ ເປີດເທື່ອລະໃບ ເທື່ອລະໃບ. ແລ້ວນີ້ສາວຄູໃຫ້ວຽກບ້ານເປັນສະຫຼະອືເນາະ ສະຫຼະອືມືເນາະ ສະຫຼະອືໄດ້ໝາກ 9 ຄືບໜ້າມາໄດ້ໝາກ 9 ເນາະ. ອັນນີ້ຈໍເຈາະກິນນ້ຳໄດ້ໝາກ 9. ເປີດໄປ ແລະ ວຽກບ້ານຕົວຕໍ່ມາກໍຄືເລກ 6 ເນາະ ເລກ 6 ສາກົນເນາະ ເລກ 6 ສາກົນນີ້ໄດ້ໝາກ 9 ແລ້ວກໍຕົວ F ເນາະ ວຽກບ້ານຕົວ F ໄດ້ໝາກ 9 ເນາະ ຖືວ່າໂອເຄເນາະ. ແລະກໍເລກລາວໄດ້ໝາກ 9 ແລະ ສະຫຼະອຸ ສາວຄູໃຫ້ຄະແນນໝາກ 9 ເນາະ. ແລະ ສໍເສືອເນາະ ສໍເສືອ ໄດ້ໝາກ 9 ໂອ້ ຖືວ່າເກັ່ງລະ ຖືວ່າເກັ່ງຫຼາຍ. ແລະ ເລກ 7 ເລກ 7 ໂອ້ ເລກ 7 ຫຼ່ຽມເນາະ ລວມມາເຖິງຂຽນຊື່ໄດ້ໝາກ 8. ຕົວນີ້ຕົວ G ເນາະ ວຽກບ້ານໄດ້ໝາກ 8 ແລະ ລ່າສຸດເນາະ ລ່າສຸດ ລ່າສຸດເນາະ ທີ່ຈະໄປກວດມື້ເຊົ້າມື້ນີ້ເນາະ ຖືວ່າໄດ້ໝາກ 9 ຖືວ່າເກັ່ງຫຼາຍເນາະ ຖືວ່າຄືບໜ້າຈາກ 5 ໂຕໜຶ່ງ ໝາກ 6 ກໍປະມານສອງໂຕເນາະ ໝາກ 7 ກໍໄດ້ປະມານສາມສີ່ໂຕ ກະນັ້ນໝາກ 8 ຖືວ່າຫຼາຍ ແລະ ໝາກ 9 ຖືວ່າຫຼາຍເນາະ. ຊົມເຊີຍ ແລະ ວຽກບ້ານເນາະ ກຽມກຳລັງຊິເຮັດເນາະ ເປັນສະຫຼະອູ ສະຫຼະອູຄຸນຄູເນາະ. ເບິ່ງລູກຊາຍຊິເຮັດບາດນີ້. ຕິດຕາມຕົວຕໍ່ໄປ.